ລຳໄຍ. ໂອ້ຍ ໂຕນີ້ແຫຼະຍັງໜັກ. ອ້າວ ອັນນີ້ກໍກິນບໍ່ໄດ້? ໄດ້ຢູ່ ແຕ່ວ່າກິນຫຼາຍບໍ່ໄດ້. ອັນນີ້ກະຮຽບຮ້ອຍແລ້ວເດ້ນີ້ ຄໍນີ້. ມາແຕ່ໃສກ່ອນນີ້ນະ? ມາແຕ່ຫວຽດ. ໂອ້ ປາທູ ໂອ້ ວິຕາມິນເດ້ ວິຕາມິນ. ຢາກບໍ່? ກໍດີແລ້ວເນາະ ຄັນວ່າໄດ້ເຮັດແລ້ວກໍເຮັດໃຫ້ເປັນຄົນຖືກຕ້ອງຕາມ ຈົດທະບຽນໃຫ້ຖືກຕ້ອງເນາະ. ໂດຍ. ຊິໄດ້ໄປຫັ້ນໄປນີ້ ມັນຈັ່ງສະດວກສະບາຍ ເວລາເຈັບໄຂ້ໄດ້. ພີ່ນ້ອງເນາະ ມາຕໍ່ກັນອີກຄລິບນີ້ກະຢູ່ໜ້າຫ້ອງນ້ຳຂອງທາງນ້ອງກອງມີເນາະ ຫຼືວ່າທາງນ້ອງ ນ້ອງລຽງເນາະ. ຫ້ອງນ້ຳນີ້ກະ ໂອ້ ພີ່ນ້ອງເນາະ ຂະໜາດກວ້າງນີ້ກະ ເບິ່ງແລ້ວກະໜ້າຈະປະມານສ່ຳກັນກັບຂອງທາງອາເຈືອງເນາະ ຂອງທາງນ້ອງສອນ. ແຕ່ວ່າປະຕູນີ້ເນາະ ເພິ່ນໃສ່ຜ້າກາງເລີຍພີ່ນ້ອງເນາະ ເພິ່ນບໍ່ໄດ້ໃສ່ໝ່ອງຂອບ. ໂອ້ ມັນກະເປີດເຂົ້າໄປນີ້ກະກິນເຕັມແລ້ວນີ້ພີ່ນ້ອງເນາະ. ເອົາ ກະແລ້ວພີ່ນ້ອງເນາະ ເບິ່ງແລ້ວກະອີກບໍ່ດົນບໍ່ນານ ໃກ້ຊິແລ້ວແລ້ວລະພີ່ນ້ອງເອີຍ. ເບິ່ງນີ້ເຫຼືອແຕ່ໂບກແຕ່ສາບ ຫ້ອງນ້ຳຫ້ອງໃນເນາະ ດຽວກໍໄດ້ໃຊ້ສະດວກສະບາຍແລ້ວເນາະພີ່ນ້ອງເນາະ. ເອົາ ແຕ່ວ່າເປີດພາບມາໂລດພີ່ນ້ອງເນາະ ທາງນ້ອງຫຼອກແຄເນາະ ມາເອົານ້ຳ. ເບິ່ງນີ້ ເອົາໄປຫົດຫຍັງເດ້ນີ້ເນາະ ປູກຜັກປູກຫຍັງເດ້ພີ່ນ້ອງເອີຍ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ກໍມາແຕ່ບ້ານແກ້ງໄຄ້ພີ່ນ້ອງເອີຍ ແລ້ວກໍເຂົ້າມາພີ້ຕໍ່ອີກເນາະ. ໂອ້ຍ ໃສ ໄປໃສນະ ມາພີ້ກ່ອນ ມາພີ້ກ່ອນ. ມາຢືນນີ້ກ່ອນກໍໄດ້. ເອີຍ ເນາະ ພີ່ນ້ອງເອີຍ. ເອົາ ເປັນຈັ່ງໃດ ບໍ່ແລງ ຕອນແລງນີ້ບໍ່ໄດ້ໄປບໍ່ນ້ອງ ອັນສວນກ້ວຍເຈົ້າ? ບໍ່ ບໍ່ໄດ້ໄປ. ເອົ້າ ຄືວ່າບໍ່ໄດ້ໄປ. ເອົາ ໂທດເດີ ໂດຍ ເອົາເນາະ ໄມກ່ອນພີ່ນ້ອງ ມັນຊິບໍ່ໄດ້ຍິນສຽງ. ຄືວ່າບໍ່ໄດ້ໄປ ເປັນຈັ່ງໃດເກາະ? ວ່າຈ້າງອ້າຍລາວໃຫ້ມາຕັດ 600,000 ລາວຢາກໄດ້. ອໍ ອັນວ່າຕອນນັ້ນບໍ່ ທີ່ໄປເບິ່ງມື້ເຊົ້ານີ້ບໍ່? ອໍ ສະຫຼຸບແລ້ວນີ້ຊິອັນ ຈ້າງເຂົາເຈົ້າຕັດເອົາບາດນີ້ເນາະ. ໂດຍ ລາວຢາກໄດ້ 600,000 ມັນຈັ່ງບໍ່ເມື່ອຍເນາະ. ໂດຍ ແລ້ວນ້ອງກໍໄປຊື້ນ້ຳມັນຢູ່ຫວຽດ ມື້ກີ້ນີ້ມາ ຫາກໍມາແຕ່ຫວຽດ. ໄປຊື້ນ້ຳມັນຢູ່ຫວຽດ. ໂດຍ. ລິດເທົ່າໃດນ້ອງ? ຕຸກໜຶ່ງ 130,000. ຈັກລິດຫັ້ນນະ? ຈັກຕຸກ ຕຸກໃຫຍ່ແຕ່ບໍ່ເຈົ້າເອົາໄປ? ຕຸກ 5 ລິດ. ໂອ້ຍ ຄັນວ່າມັນຖືກ ເຮົາກໍຢາກໄດ້ຢູ່ເດ້ເນາະ ມາໃສ່ລົດນີ້ພີ່ນ້ອງ. ເພາະຢູ່ບ້ານເຮົາມັນກໍໂຫດຢູ່ນະ. ໂດຍ. ເນາະ ອ່ະ ເບິ່ງກ່ອນ ຂໍອະນຸຍາດກັບໜ້າກ້ອງກ່ອນ. ຫາກໍມານີ້ບໍ່ນ້ອງ? ໂດຍ ຫາກໍມາ. ໂອ້ ເຈົ້າໄປກັບໃຜນະ? ໄປກັບກົງມີ. ໄປຫວຽດຫັ້ນໃດ? ໂດຍ ສອງຄົນ. ໂອ້ ນີ້ຄືຕັ້ງໄປຊິອັນ ໄປຊື້ນ້ຳມັນແຫຼະ ມາໃຫ້ອັນ ໃຜກໍອ້າຍເຈົ້າຊັ້ນບໍ່? ໂດຍ. ອ້າຍແທ້ໆນີ້ບໍ່? ອ້າຍກົງມີ. ອໍ ອ້າຍລູກພີ່ລູກນ້ອງເນາະ. ໂດຍ. ລາວຊິເອົາຄ່າຕັດນັ້ນເທົ່າໃດເກາະ? 600,000 ລາວເວົ້າ. 600,000 ບໍ່? ໂດຍ. ເອົາ ເອົາແຫຼະ ມັນຈັ່ງວ່າ ເພາະວ່າຕັດກໍຊົງຊິງ່າຍຢູ່ດອກເນາະ. ໂດຍ. ມື້ອື່ນນີ້ແມ່ນເລີ່ມໄດ໋ນີ້ເນາະ. ເລີ່ມ. ໂອ້ ແບບວ່ານ້ອງກໍບໍ່ຢາກຈ້າງຄືກັນ ເຫັນແຕ່ແບບວ່າວຽກມັນຫຼາຍ ນ້ອງກໍເລີຍຈ້າງເຂົາເຮັດໃຫ້ແບບວ່າໃຫ້ມັນໄວ ໄວແບບນັ້ນ. ໂດຍ. ແມ່ນຫັ້ນແຫຼະເນາະ. ແຕ່ແມ່ກໍເມື່ອຍນຳ. ເພິ່ນມາຂາຍຫຍັງຊະນັ້ນນະເນາະ? ລາວຊື້ໄປຕັກນ້ຳບໍ? ບໍ່ນັ້ນເດ້ ລາວມາຂາຍຫຍັງ? ຂາຍແນວກິນບໍ່? ລາວຂາຍສາລີ ລາວວ່າ. ເອົາໝາກສາລີ. ໂດຍ. ສາລີຕົ້ມບໍ່? ບໍ່ແມ່ນໝາກສາລີດິບເນາະ? ສາລີຕົ້ມ. ບໍ່ແມ່ນໝາກສາລີມາແຕ່ສວນເນາະ? ສາລີມາແຕ່ສວນບໍ່ ຄືມາແຕ່ຕະຫຼາດ? ຄົນແມ່ຄ້າກັນ. ເອົາບໍ່ນ້ອງ ໄປເບິ່ງກໍໄດ້. ໂດຍ. ໄປຖ້າຢູ່ເຮືອນພຸ້ນກໍໄດ້ ດຽວຊິເອົາຊ່ອຍ. ໂດຍ. ໄປພຸ້ນລະ. ເນາະ ເອົາ ອັນນັ້ນພີ່ນ້ອງ ຫ້ອງນ້ຳກະສ້າງໆເມືອແຫຼະເນາະ. ໂດຍ. ໂອ້ ຍັງບໍ່ແລ້ວ ຄືວ່າແລ້ວແລ້ວຫ້ອງນ້ຳ. Ngoại đạo, ngoại lơ, ngoại đạo. ແສບຕາເລີຍພີ່ນ້ອງ ອາກາດຮ້ອນໂລດ ອັນ ໄປສວນທາງນ້ອງດອກແຄມື້ເຊົ້ານີ້ ຈັກອີ່ຫຍັງກັດຕາ ຕາໂປເລີຍນະ. ຢ້ານມົດບໍ່? ໃຊ່ນະ ມາພີ້ກ່ອນກໍໄດ້ ວາງນີ້ກ່ອນກໍໄດ້ ຢ້ານວ່າລາວບໍ່ຢາກຂ້າມໄປ. ອັນຕຶງ ຕອກ ອັນຕຶງ ອັນຕຶງ. ໂອ້ຍ ເປັນແມ່ຄ້າຕອນຄ່ຳຕອນແລງອັນນີ້ເນາະ. ໂດຍ. ຍັງເປັນເອື້ອຍນ້ອງກັນບໍ່ນີ້? ເພາະຈັ່ງວ່າຄ້າຍກັນອັນນີ້ເນາະ. ໂອ້ ລຸ້ນດຽວກັນບໍ່ກັບເຈົ້າ? ໂດຍ ລຸ້ນດຽວ. ເປັນໝູ່ກັນອີກບໍ່? ເປັນໝູ່ກັນ ແບບວ່າລຶ້ງເຄີຍ ແບບວ່າເຄີຍໄປຢູ່ບ້ານລາວ. ມາແຕ່ບ້ານໃດເກາະ? ສະກີພີນ. ສະກີພີນ ສະກີພີນລົງໄປນີ້ບໍ່? ໝ່ອງລົດປີ້ນມື້ເຊົ້ານີ້ບໍ່? ແມ່ນແຫຼະ. ອັນໃຊ້ເກາະ ໝາກສາລີຂາຍແນວໃດເກາະ? ຂາຍຖົງ 10 ພັນ. ຖົງ 10 ພັນ. ແມ່ນ. ໝາກສາລີມາຕະຫຼາດບໍ່ ຄືມາແຕ່ສວນ? ມາຕະຫຼາດ. ມາແຕ່ຕະຫຼາດເນາະ. ແມ່ນ. ແຕ່ວ່າມາຕະຫຼາດນີ້ກໍຕ້ອງຮັບມາແຕ່ຂາຍຕໍ່ເນາະ ນຶກວ່າປູກເອງຊິດອກ. ເອົາເບິດນີ້ແຫຼະ ຈັກໄດ້ຈັກຖົງອັນນີ້ ເງິນຫວຽດມີຢູ່ໃບໜຶ່ງ. ສາມຖົງ. ສາມຖົງບໍ່? ແມ່ນ. ແມ່ນບໍ່ເນາະ? ເອົາ ເຈົ້າມາແຕ່ຫວຽດນີ້ເດ້. 50 40. 40 ເດ້ ແມ່ນຫະ? 40. ສີ່ຖົງ. ສີ່ຖົງເນາະ. ປ້າ ສີ່ຖົງໄປກິນເຮັດກິນຫຼາຍແທ້ບັດນີ້. ກໍເອົາແຕ່ສອງຖົງ ຫຼືວ່າສາມຖົງກໍໄດ້. ເອົາຈັກອັນນັ້ນກໍໄດ້ ຈັກສອງກໍໄດ້ ຈັກສອງ ເອົາມາຈັກສາມຫັ້ນກໍໄດ້ ເພື່ອຝາກພີ່ນ້ອງນຳ. ໄອ້ເມຍນີ້ເລີຍ. ແມ່ນດອກ ຊື້ເບິດແລ້ວໄວ້ໃຫ້ຄົນອື່ນຊື້ນຳແດ່ ເພິ່ນກໍຢາກຢູ່. ເນາະ ບໍ່ມີອັນພວກກັບເຂົ້າກັບນ້ຳເນາະ ມີແຕ່ບັງສາລີເນາະ. ເອົານ້ອງມາໃຫ້ເພິ່ນ 50,000 ດົງ. 50,000 ດົງ. ເທົ່າກັບອັນເທົ່າໃດເກາະ 40 ບໍ່? ໂດຍ. ອໍ ໂດຍ ເອົາ ກໍອັນໃຫ້ທາງອັນແມ່ຕູ້ລາວນີ້ຖົງໜຶ່ງກໍໄດ້ເນາະ. ໂດຍ. ມັນຮ້ອນແຮງ. ຂອບໃຈເດີ. ໂດຍ. ໄປທາງໃດຕໍ່ບາດນີ້ເຈົ້າ? ຊິເມືອເລີຍ. ເອົ້າ ມານີ້ກໍຊິເມືອເລີຍ. ຂອບໃຈລູກ ຂອບໃຈ ເວົ້າສຽງ ຂອບໃຈ. ໂດຍ. ເຮັດນີ້ໄດ້ເນາະ ຊ່ອຍກັນນີ້ແຫຼະພີ່ນ້ອງ. ເພື່ອຂາຍນີ້ກໍລາງເທື່ອບໍ່ໄດ້ຂາຍ ເມື່ອວ່ານ້ຳມັນເບິດຊື່ໆເດ້ ນ້ຳມັນຍັງແພງຊ້ຳເນາະ. ຊ່ອຍກັນເນາະ ຄົນລະເລັກຄົນລະໜ້ອຍ. ກັບແລ້ວບັດນີ້ເນາະ. ຕະເວີນໄປຕັດເສຍ. ໄປສາວ ຍ່າງມືພຸ້ນລະ. ແມ່ຄ້າຂາຍໝາກເຂົ້າໂພດ. ຄືຢູ່ເຂົາເຈົ້າເລາະຂາຍແບບຊີ້ກັນເນາະ. ໂດຍ. ແບບນີ້ກໍຖືວ່າຫາໄດ້ໄລ່ແບບພິເສດ. ໄດ້ໄລ່ພິເສດ ແຕ່ວ່າຕ້ອງເອົາຫຼາຍຢ່າງນຳເດ້ ມັນຈັ່ງບໍ່ເປືອງນ້ຳມັນ. ໂດຍ. ອັນນີ້ແຕ່ໝາກມີໝາກສາລີຕົ້ມນີ້ ມັນກໍບໍ່ນີ້ປານໃດ. ໂອ້ ເອົາ ຮອດແລ້ວບາດນີ້. ເອົາ ມາຢ້ຽມມາຢາມອີກກ່ອນ. ສະບາຍດີແມ່ເດີ. ໂດຍ ເຮັດຫຍັງເກາະ? ນັ່ງຊະເມື່ອຍເນາະ. ໂອ້ຍ ມັນຮ້ອນແຮງ. ໂອ້ ຍ່າງນີ້ກໍເຫື່ອໄຫຼໄຄຍ້ອຍນີ້ພີ່ນ້ອງເອີຍ. ເອົາໝາກສາລີແລ້ວໃຫ້ລາວໂລດ ເອົາໄວ້ ເອົາໄວ້ກິນເບິດໂລດ. ກະຖາງລອງນ້ຳກັບອັນນີ້ບໍ່ເນາະ? ຊ່ຳນີ້ບໍ່ເຈົ້າໃສ່? ໂດຍ ຕົວນັ້ນຕັກບໍ່ໄຫວ ວ່າຊິໃສ່ນ້ຳຄືກັນ. ອໍ ເພາະຄັນວ່າມີຖັງໃຫຍ່ນີ້ກໍເຮົາຕັກເມື່ອຍເທື່ອດຽວ ແລ້ວກໍມັນກໍສຳບາຍເນາະ. ໂດຍ. ອັນແບບນີ້ຫິ້ວນີ້ຄືວ່າລະ ເອົາໄວ້ຊຸດກ່ອນຢູ່ຕາລາງຍາມຝົນຕົກ ເຫັດຕົກ ມັນແຕກຄືໜ້ອຍດຽວ ສະຫຼີແຮງ. ບໍ່ ອ້າຍບໍ່ເອົາ ເອົາໄວ້ກິນໂລດ. ຊື້ກິນ. ບໍ່ກິນນະ. ໝາກສາລີເຂົ້າໜຽວບໍ່ ຄືສີຫຍັງນະ? ເບິ່ງກ່ອນຊະ ສີເຫຼືອງບໍ່? ສີເຫຼືອງ. ຄັນສີເຫຼືອງບໍ່ປານໃດ ເອົາໄວ້ໂລດ ເອົາໄວ້ກິນໂລດ ເອົາໄວ້ຕັ້ງເທື່ອ ອັນນ່າ ທາງນ້ອງໆ ໜູໆ ທາງແມ່ນ້ອງແຕງຈິງເທື່ອລາວມັກມາຫຼິ້ນ ເອົາໃຫ້ລາວແບ່ງກັນກິນນຳ ອັນນັ້ນກະ ເອົານະ ນີ້ ຫຍັງບາດນີ້? ລຳໄຍ. ໂອ້ຍ ໂຕນີ້ແຫຼະຍັງໜັກ. ອ້າວ ອັນນີ້ກໍກິນບໍ່ໄດ້? ໄດ້ຢູ່ ແຕ່ວ່າກິນຫຼາຍບໍ່ໄດ້ ອັນນີ້ກະຮຽບຮ້ອຍແລ້ວເດ້ນີ້ ຄໍນີ້. ມາແຕ່ໃສກ່ອນນີ້ນະ? ມາແຕ່ຫວຽດ. ເອີ ຈະວ່ານັ້ນນີ້ບໍ່ຈັກຊະເນາະ. ເປັນໂລບໍ່ນ້ອງ? ອັນໄປແຕ່ຈ້າສະໄລ. ເທົ່າໃດອັນນີ້ເບິດນີ້ນະ? 20 ພັນ. 20 ພັນ. ໂດຍ. ເອີ ແຕ່ວ່າໝາກລຳໄຍນີ້ກໍອາກາດຮ້ອນ ໄປຊິກິນນີ້ຮ້ອນໃນເດ້. ອ້າວ ເອົາ ເຈົ້າບໍ່ໄດ້ເຄີຍເປັນບໍ່? ໂອ້ຍ ລອງເບິ່ງ ບໍ່ເຊື່ອນີ້ ເບິດນີ້ ມື້ອື່ນມານີ້ຮຽບຮ້ອຍແລ້ວເດ້ນີ້. ເຂົາກິນໃຫ້ກິນພໍດີພໍງາມ. ຊື້ໃຫ້ກິນ. ໃສ ມາລອງຊິມເບິ່ງຢູ່ຊະ ເອົາ ເພື່ອບໍ່ເສຍນ້ຳໃຈ. ເອົາມາຈັກລູກສອງລູກກໍໄດ້. ຖ້າບໍ່ກິນນີ້ຊິໄຫ້ໂດນເດ້. ບໍ່ວ່າດອກ. ແທ້ ອຸດສ່າຊື້ແລ້ວບໍ່ກິນ. ເອົາ ຂອບໃຈ ຂອບໃຈ. ເອົາພວງໜຶ່ງນີ້ກໍໄດ້ຊະເດີ. ໂດຍ. ນີ້ພີ່ນ້ອງເອີຍ ອັນຊື້ມາແຕ່ຫວຽດພຸ້ນ ອັນນີ້ກໍເນາະ. ໂດຍ. ສະແດງວ່າຖະໜັດນັ້ນນີ້ໄປເລື້ອຍແລ້ວນີ້ເນາະ. ໂດຍ. ໄປແບບວ່າຄ່ານ້ຳມັນ. ອ່ະ ນັ່ງກ່ອນກໍໄດ້. ໄປຊື້ນ້ຳມັນເວລາຕັດສວນ ແບບວ່າໄປສົ່ງເຂົາຫັ້ນ ໄປສົ່ງເຂົາກໍມີ ແບບວ່າເຂົາໄປຕັດສວນຫຍັງກໍໄປສົ່ງເຂົາ. ລົດເພແລ້ວບໍ່ໄດ້ໄປອີກ. ລົດໃຜເພ? ລົດນ້ອງນີ້ແຫຼະ ວ່າຊິເຂົ້າຫວຽດຕະຫຼອດ ກະເວລາຂາຍກ້ວຍຫຍັງເຮັດ ກໍບໍ່ໄດ້ໄປ. ໂອ້ ໄຄຢູ່ບໍ່ຫວານປານໃດ ໄດ້ຢູ່ ແຊບຢູ່. ແຊບເນາະ. ຄັນມັນຫວານຫຼາຍ ມັນຈະເຈັບຄໍ ເພາະວ່ານັ້ນເປັນຄົນໂລກຮ້ອນໃນ. ໂດຍ. ຄືອ້າຍເວົ້ານະ ແຕ່ໃດມາໂລກປະຈຳໂຕ ຄືອ້າຍເວົ້າ ນັ່ງກໍເວົ້າມື້ນັ້ນແຫຼະ. ໂດຍ. ຮ້ອນໃນ ຄັນເປັນຫຍັງມານີ້ ໂອ້ຍ ເມື່ອຍທໍລະມານຄືຫຍັງນະ. ອາລົມກໍຢາກເສຍອີກແລ້ວເພິ່ນນີ້ ຢາກເສຍໄປ ມັນລະກໍບໍ່ຢາກຫຼິ້ນກັບໃຜອີກເດ້. ອາລົມເສຍ ຢ້ານແລ້ວບໍ່ຢາກເວົ້ານຳ. ບໍ່ແມ່ນ ອາລົມແບບວ່າເຮັດອີ່ຫຍັງບໍ່ຖືກໃຈນີ້ກໍຢາກຍ່າງໜີໂລດຫັ້ນນະ ອັນໂຕນີ້ນະ. ໂດຍ. ຄັນວ່າໃຜເປັນໃຜກໍຊິຮູ້ໂຕນີ້ນະ ມັນເຈັບນະ ມັນບໍ່ຢາກເວົ້າເດ້. ໂດຍ. ມັນກໍບໍ່ຢາກຫຼິ້ນນຳໃຜອີກ ມັນມີແຕ່ເຫັນແລ້ວວຽກເຈົ້າຂອງແລ້ວກໍແມ່ນເມືອເລີຍຊີ້ນະ ປະມານນີ້. ໂດຍ. ອັນນີ້ນະເຈັບ. ເອົາ ກິນອີກລູກໜຶ່ງກ່ອນ. ໄດ້ຫຍັງມາເຮັດກິນຊະນ້ອງທາງຫຼັງນະ? ປາທູ. ໂອ້ ວິຕາມິນເດ້. ວິຕາມິນ. ຢາກບໍ່? ເຮັດປາທູນີ້ ສະໝອງໂລ່ງໄດ໋ນີ້ IQ ສູງໄດ໋ນີ້. ຢູ່ນີ້ບໍ່ມີເດ້. ຊື້ມາ ຕ້ອງຊື້ມາແຕ່ພຸ້ນອັນນີ້ເນາະ. ໂດຍ. ບໍ່ ຢູ່ຫວຽດນີ້ ສ່ວນຫຼາຍນີ້ ອັນ ກຸ້ງເນາະ ເຂົາເຈົ້າກໍເນາະ ເປັນກຸ້ງ ເປັນພວກທະເລນີ້ ມັນຖືກກວ່າຢູ່ແຖວບ້ານເຮົາໄດ໋ ເຫັນເຂົາເຈົ້າເວົ້າ. ມີແພງບໍ່? ຢູ່ລາວເຮົານີ້ມັນກະແພງ. ໂດຍ. ເອົາເນາະ ຈະເຮັດກິນແນວໃດນ້ອງບາດນີ້? ນີ້ບໍ່? ຂົ້ວ. ຕົ້ມບໍ່ ຫຼືແກງ? ທອດ. ແກງ. ອ່ອມ. ແກງ. ແກງ ແກງປາທູ. ໂດຍ. ແກງປາທູ. ທອດກໍຕ້ອງມີນ້ຳມັນທອດ. ທອດເອົາເນາະ ຖ້າงั้ນ ໂດຍ ທອດແລ້ວກໍອັນນີ້ ຄືວ່າໄດ້ແກງນີ້ກໍແຊບໄປຢ່າງໜຶ່ງເນາະ. ສົດໄດ໋. ແບ່ງເນາະ. ບໍ່ໄດ້ ບໍ່ເອົາໄດ໋. ບໍ່ເອົາ. ບໍ່ ໄມ່ ບໍ່ເອົາ ເອົາໄວ້ໂລດ. ໂດຍ. ມັນສົດເດ້. ເອົາໄປປີ້ງໄວ້ ຄັນວ່າມັນບໍ່ມີຕູ້ເຢັນໃສ່ກະ. ໂດຍ. ຄັນເອົາໄວ້ນີ້ເສຍເດ້ນີ້ ຂອງສົດໆພວກນີ້ ເຈົ້າຕ້ອງເຮັດກິນໃຫ້ເບິດເດ້ນີ້. ຄັນວ່າເຈົ້າອ່ອມ ຈັ່ງກະປີ້ງໄວ້ເນາະ. ໂດຍ. ປີ້ງໄວ້ ປີ້ງໄວ້ ໂຕໜຶ່ງກິນສອງຄົນ. ແບບວ່າກິນເຂົ້າບໍ່ຫຼາຍຄືກັນ. ໂຕໜຶ່ງກິນສອງຄົນ ອີ່ມບໍ່? ອີ່ມ. ປ້າ ເນາະ. ອັນນັ້ນເດ້ ມື້ນັ້ນບ່າວຫຼາຍລາວເອົາໃຫ້ ບ່າວຫຼາຍຈັກບ່າວຕູນລາວເອົາໃຫ້ກະ ສອງນັ້ນກະກິນທັງມື້ນີ້ ແລະ ທັງມື້ອື່ນ ທີ່ສອງຄົນກິນ. ລາວຊື້ປີ້ງໝູເອົາມາໃຫ້. ປີ້ງໝູສອງປີ້ງກິນສອງມື້ ມັນບໍ່ເສຍບໍ່ນ້ອງ? ບໍ່ ອຸ່ນຄືນ. ວ່າຄັນວ່າມີຕູ້ເຢັນເອົາໄວ້ ຍັງວ່າ ກິນມື້ໃດກໍຢ່າມັນຫັ້ນນະ ເອົາໄວ້ຊີ້ກໍ ໂດຍ ຢູ່ຢ້ານທ້ອງເສຍທ້ອງຫຍັງຫັ້ນເນາະ. ບາງເທື່ອ ອັນ ເຮົາໄປຊື້ຢູ່ໃນຕະຫຼາດກະຊີ້ນໝູຈັກເຂົາເອົາໄວ້ຈັກມື້ແລ້ວ ເຮົາກໍບໍ່ຮູ້ອັນນີ້ເນາະ. ໂດຍ ເນາະ ຖ້າພໍຖືກຂອງສົດກໍດີໄປພີ່ນ້ອງ ມັນຈັ່ງບໍ່ເຈັບທ້ອງເຈັບໄສ້. ໂອ້ ເອົາ ໄຟຈຸແລ້ວບໍ່? ຈຸແລ້ວ. ໂອ້ ໄດ້ເນາະ ເປັນແມ່ຄົວກໍແມ່ນເນາະ. ໂດຍ. ເຂົ້າໄດ້ຊະໜຶ້ງນະບໍ່ນ້ອງ? ແມ່ລາວຍັງກິນໄດ້ຢູ່ ລາວວ່າບໍ່ອຸ່ນກໍໄດ້ ລາວວ່າ. ໃຄຢູ່ອາກາດມັນຮ້ອນ ເຂົ້າທັງຊິໜຽວຢູ່ດອກເນາະ. ໂດຍ. ຄັນອາກາດເຢັນນີ້ເຂົ້າແຂງພີ່ນ້ອງ. ຮ້ອນແຮງພີ່ນ້ອງເອີຍ. ຂະໜາດຢູ່ເຮືອນຍັງຮ້ອນ. ໄປເອົາຂີ້ແກບຢູ່ບ້ານແກ້ງຈອງ ຫາກະມາກິນນີ້ສີ່ກະສອບ. ໃສ່ກັບຫຍັງ? ເອົາໄປໃສ່ຜັກ. ໂດຍ. ໃສ່ຜັກຢູ່ເຮືອນເດ້. ປູກຜັກ. ຍາມນີ້ກໍງາມບໍ່? ເບິ່ງ ເຂົ້າໄປເບິ່ງໃນຄລິບອ້າຍ. ໂດຍ. ເປັນແພງຢູ່. ຜັກບຸ້ງນີ້ກຳລັງເລີ່ມນີ້ ປະມານໄດ້ຢູ່ຄືບໜຶ່ງ. ໂດຍ. ງາມ. ມີນ້ຳເນາະ. ເພາະວ່ານ້ຳປະປານີ້ແຫຼະ ນ້ຳຫົດນີ້ແຫຼະ. ແຕ່ວ່າບໍ່ມີນ້ຳນີ້ກະມັນແບບວ່າດິນມັນແຫ້ງກະຂີ້ ດິນມັນແຫ້ງ. ແຕ່ວ່າໜຶ່ງມາເຮົາເອົາ ຖ້າວ່າຢ້ານດິນແຫ້ງ ເຮົາເອົາພວກຝຸ່ນໃສ່ລະລາຍເດ້. ໂດຍ. ເອົາຝຸ່ນຂີ້ແກບໃສ່ ເພື່ອໃຫ້ມັນປົກປິດດິນແດ່ ນ້ຳມັນ ດິນມັນຈັ່ງບໍ່ແຫ້ງໄວ. ໂດຍ. ອ້າຍເນັ້ນຂີ້ຝຸ່ນກັບຂີ້ແກບ. ຂີ້ຝຸ່ນເບິດເທົ່າໃດສອບແລ້ວເອົາໃສ່. ໂດຍ. ບໍ່ໄດ້ເອົາພວກຢາພວກຫຍັງໃສ່ແລ້ວ ແບບທຳມະຊາດ ເພາະວ່າເຮົາເຮັດກິນເອງເດ້. ເຮືອນຫັ້ນແຫຼະ ໄປເອົາມາແຕ່ບ້ານແກ້ງຈອງ ວ່າຊິໄປຮ້າຍລົດ ໂອ້ ບໍ່ໄຫວ ກໍໄດ້ໃຫ້ແມ່ຄ້າຢູ່ລິມທາງຫັ້ນເພິ່ນຮ້າຍໃຫ້ ຈ້າງເພິ່ນໜ້ອຍໜຶ່ງ. ມັນແດດແຮງ ຢ້ານມັນຄັນຄາຍແດ່ນະ ແມ່ຄ້າ. ໄວ້ໃສ່ຜັກ ຜັກມັນກຳລັງເລີ່ມງາມ. ຄັນວ່ານີ້ກໍ ຄັນວ່າຄືເຮືອນເຈົ້າຢູ່ໃກ້ ຍັງວ່າປູກຜັກເນາະ. ໂດຍ. ຕອນນັ້ນແບບວ່ານ້ອງເຮັດວຽກຢູ່ໂຮງງານ ບ່ອນເຂົາພໍ່ລ້ຽງຢູ່ຫັ້ນ ຍາມນີ້ກໍຍັງປູກຜັກຄືກັນ. ປູກໄດ້ເບິດນັ້ນແຫຼະ ປູກ ໂດຍ ແບບວ່າ ປູກໄດ້ຕະຫຼອດ ມີນ້ຳ ແຕ່ວ່າຄືວ່າແລ້ວຂຶ້ນກັບນ້ຳເນາະ. ໂດຍ. ແຕ່ວ່າອັນໂຕນີ້ນີ້ ສົມມຸດນີ້ ຄັນວ່າປູກນີ້ກໍໄດ້ຢູ່ບໍ່ນ້ອງ? ເຈົ້າໄປປູກ ຢູ່ພຸ້ນບໍ່? ບໍ່ ນີ້ໝ່ອງຫ້ອງນ້ຳນີ້ເດ້. ຫ້ອງນ້ຳເຂົາຄົງມີນະ. ຄືວ່າໄດ້ ມັນເປັນດິນຂອງເຂົາເຈົ້າເນາະ. ດິນຂອງເຂົາຫັ້ນນະ. ຊັ້ນກະຄັນວ່າທາງນ້ອງກອງມີເນາະ ຄັນວ່າລາວປູກກະໄດ້ເນາະ. ແຕ່ວ່າມັນ ປູກຜັກໄວ້ກິນ ແບບວ່າເດັກນ້ອຍເດ້. ຫຶ? ຄັນເຮົາບໍ່ເຮັດຮົ້ວແລ້ວເດັກນ້ອຍມັນຊິຫຼິ້ນ. ຫ່ວຍ ບອກເຮົາແລ້ວເຮີ້ຍເບາະ. ຈັກໜ້ອຍລາວແບບວ່າໄປອາບນ້ຳອີ່ຫຍັງລາວກໍຫຼິ້ນໝົດແລ້ວ. ຮຽບຮ້ອຍໝົດແລ້ວ. ບໍ່ເຮັດຮົ້ວເອົາເນາະ. ໂດຍ. ບໍ່ຊິຫຼາຍນ້ຳເດ້ ເພາະວ່ານ້ຳມັນໄຫຼຕະຫຼອດ 24 ຊົ່ວໂມງເດ້ຢູ່ຫັ້ນເນາະ. ໂດຍ. ປູກຜັກໄວ້ຫຼາຍໆ ເອົາໄວ້ກິນ ປູກໝາກພິກໝາກເຂືອຫຍັງຕ່າງໆຫັ້ນນະ. ຕອນນັ້ນແມ່ເປັນຄົນ ແລະກັບນ້ອງເຫັນ ນ້ອງປູກເທື່ອໜຶ່ງ ຜັກຂະແຍງອີ່ຫຍັງກໍງາມໝົດເຫັນ ນ້ອງປູກຕອນນັ້ນ ແລ້ວແມ່ເຂົາກຸງມີກະຖອນໝົດແລ້ວ ໄປປູກຢູ່ບ່ອນກ້ວຍນີ້ມັນກະຕາຍໝົດແລ້ວ. ແບບວ່າຕອນທີ່ນ້ອງປູກບ່ອນນັ້ນມັນງາມ ແລ້ວວ່າບໍ່ຢາກກິນບ່ອນນີ້ ແລ້ວວ່າເປື້ອນ ເຫັນບ່ອນກົກໄມ້ອີ່ຫຍັງນະ ໜໍ່ໄມ້ໄຜ່ບໍ ໄມ້ຈັກໄຜ່. ແລ້ວກໍຖອນໝົດ ແລ້ວກໍປູກຢູ່ເຮືອນນີ້ມັນຕາຍໝົດ ມັນແຫ້ງເດ້ ບ່ອນນັ້ນມັນມີຮົ່ມເຫັນ ມັນງາມຢູ່. ບ່ອນນ້ຳມັນໄດ້ ນ້ຳມັນໄຫຼຕະຫຼອດເນາະ. ໂດຍ. ປູກ ຄືເຮົາສາມາດປູກໄດ້ຕະຫຼອດຫັ້ນແຫຼະ ຂອງປູກຂອງຝັງ ຂໍແຕ່ວ່າມີນ້ຳ ບໍ່ກ່ຽວກັບເວລາຫຼອກ. ໂດຍ. ບໍ່ກ່ຽວກັບລະດູການ ປູກແລ້ວເຮົາດູແລເອົາເອງ ໄດ້ເບິດຫັ້ນແຫຼະ ງາມ. ເສຍດາຍໄດ໋ນ້ຳມັນບໍ່ ປູກເອົາ ປູກຜັກປູກຫຍັງນີ້ ເອົາໄວ້ຢູ່ໄວ້ກິນ ໝາກພິກໝາກແຕງ ໂອ້ ໃຄກວ່າໄປຊື້ຢູ່ໄດ໋ເນາະ. ໂດຍ. ຖົງໜຶ່ງນີ້ກໍບໍ່ແມ່ນ 20 ພັນ 30 ແລະ 10 ພັນແຫຼະ ນີ້ໜ້ອຍດຽວໜຶ່ງ. ລອງ ຄັນວ່າມີນ້ຳກໍປູກເອົາເນາະ. ໂດຍ. ສຳລັບເຈົ້າບັດຄືວ່າລະຫິວໄກແດ່ເນາະ. ບໍ່ຕິນ້ອງເພິ່ນ ອັນນີ້ພີ່ນ້ອງ ວ່າເຂດທາງເຈົ້ານີ້ນ້ຳປະປາກໍບໍ່ໄດ້ມີແຖວນີ້ເນາະ. ບໍ່ມີ. ມີແຕ່ນ້ຳພຸເນາະ. ໂດຍ. ທາງອັນນ່າ ລຸ່ມລົງໄປທາງເຮືອນແມ່ນ້ອງແຕງຈິງກໍບໍ່ໄດ້ມີຄືກັນບໍ່ແຖວນັ້ນກະ? ບໍ່ມີ. ເຮືອນນ້ຳປະປາບໍ່? ໂຕຫຼັງທີ່ເຂົາກໍ່ນັ້ນ ເຮືອນໂຕນັ້ນນັ້ນມີ ນ້ຳປະປານະ. ໂດຍ ແຕ່ດຽວນີ້ບໍ່ ລາວບໍ່ໄດ້ຢູ່ຢູ່ນີ້ ລາວມັກຢູ່ຢູ່ພຸ້ນ. ແຕ່ວ່ານ້ຳປະປາສາຍນີ້ກໍມີຄືກັນແມ່ນບໍ່? ໂດຍ ລາວແບບວ່າລາວມານອນຊື່ໆແບບນັ້ນ. ບໍ່ ອັນນ້ຳປະປາສາຍນີ້ນະກໍມີຄືກັນເນາະ? ໂດຍ ມີ. ແຕ່ວ່າຖ້າສົມມຸດນີ້ ຄືອະນາຄົດເຈົ້າຫາເງິນໄດ້ນີ້ ເຈົ້າເອົານ້ຳປະປາເຂົ້ານີ້ກໍໄດ້ຄືກັນເນາະ? ໂດຍ ໄດ້. ເພາະວ່າມັນກໍຜ່ານ ນ້ຳປະປາມັນກໍຜ່ານເສັ້ນຖະໜົນເບິດນັ້ນແຫຼະເນາະ ໂດຍ ເສັ້ນຕາມໝູ່ບ້ານ. ເອົາລະ ຈັ່ງວ່າກັນຊະພີ່ນ້ອງເອີຍເນາະ. ເຮັດແມ່ແນວຢູ່ແນວກິນ ເຮັດແນວໃດ? ໂດຍ ດຽວຊິເບິ່ງນຳ ແບບໃດເນາະ. ເຮັດແລ້ວເຈົ້າເກີເບ ຄ່ຳແລ້ວຫະ. ລອງໂຕບໍ່ ແກງເນາະ. ໂດຍ. ລອງລະເພ ລອງລະເພອະ. ຕົວໃນອະ ແມ່ນຫຍັງນະ ຫາຫຍັງເນາະ? ຫາມີດ. ຫາມີດ. ໂດຍ. ຫາມີດເນາະ. ແລ້ວບໍ່ໄດ້ມີຂຽງບໍ່? ໃຊ້ອັນນີ້ບໍ່ ຂຽງນະ? ບໍ່ ອີຫຍັງເຮັດວ່າແບບນີ້? ຂຽງ ບໍ່ ລຳ ລຳບໍ່ ແນວໃດ? ອໍ ໃນລຳມີດກ່ອນ. ໂດຍ ມັນບໍ່ເຂົ້າ. ໂອ້ ແທ້ດີນີ້ເນາະ. ອີຫຍັງເກາະ? ດຽວມື້ໜ້າຊິເອົາມີດມາໃຫ້ລັບ ຢູ່ຫັ້ນນະ ອັນເອົາໄປພັນສາຍໄຟນັ້ນບໍ່ເຂົ້າຊ້ຳ. ໂດຍ. ແຕ່ວ່າຊິເຂົ້າຢູ່ບໍ່ລະ? ໃຫ້ນ້ອງເຮັດໃຫ້ບໍ່? ບໍ່ ຫີນອັນນີ້ຫາຍາກເດ້ນີ້. ໄປທາງໄຮ່ກະອັນນີ້ແຫຼະ. ຢູ່ບ້ານນີ້ເຂົາເຈົ້ານີ້ ເພາະຄັນມີຫີນອັນນີ້ ຝົນມີດຝົນຫຍັງນີ້ເຂົ້າ. ອ້າຍກໍເຮັດເປັນບໍ່? ເຄີຍເຮັດຢູ່. ສະໄໝກ່ອນແຕ່ຍັງອາຍຸ 14 15 ປີ ອ້າຍກໍຖາງໄຮ່ຄືກັນແຫຼະ. ໂດຍ. ຢູ່ບ້ານ ຖາງໄຮ່ ໄປນຳພໍ່ນຳແມ່ເຮັດຮົ້ວສວນຄືກັນແຫຼະ. ຢູ່ບ້ານເຮັດໄຮ່ຄືກັນ. ໂອ້ ຮ້ອນເນາະ. ເອົາເນາະ ດຽວເຮັດນຳກໍໄດ້ ຖາມນຳເນາະ. ດຽວຈັກໜ້ອຍກໍຊິ ອັນນີ້ພີ່ນ້ອງ ຍິນທາງ ເຫັນໃນຄອມເມັນທາງພີ່ນ້ອງເພິ່ນຖາມວ່າ ຄືວ່າເຮັດອີ່ຫຍັງເກາະ ສຳມະໂນຄົວຊະບໍ່? ໂດຍ. ມັນແບບໃດນະເນາະ? ແບບ ອ້າຍຕິຮູ້ແຕ່ວ່າຖາມເຈົ້າມື້ນັ້ນວ່າຍັງບໍ່ໄດ້ມີຂຶ້ນຕົວເລກ ແຕ່ວ່າຫາກມັນແບບເຫັນ FC ວ່າໃຫ້ ຄືໃຫ້ອ້າຍພາໄປຫັ້ນນະ ອ້າຍກໍຍັງງົງຢູ່ ມັນແບບໃດ? ແບບວ່າພໍ່ອີ່ຫຍັງ ພໍ່ແຕ່ປະເທດອາເມລິກາບໍ ລາວເວົ້າໃຫ້ບຸນຄົງ ອ້າຍບຸນຄົງລາວແລ່ນໃຫ້ລາວເວົ້າ. ໂດຍ. ເອົາ ສະແດງວ່າມີວຽກອັນນະ ທາງບ່າວບຸນຄົງນັ້ນ ລາວຊິເຮັດສຳມະໂນຄົວໃຫ້ເນາະ. ໂດຍ. ອ້າຍກໍເພາະວ່າຍັງບໍ່ໄດ້ຮູ້ນະ ກໍເລີຍວ່າ ເອົ້າ ນ້ອງກໍບໍ່ຮູ້ ນ້ອງກໍຫາກຮູ້ມື້ວານນີ້. ຄັນວ່າແລ້ວ ຄັນ ໂດຍ. ເພາະວ່າພີ່ນ້ອງ FC ເພິ່ນຄອມເມັນມາບອກວ່າໃຫ້ອ້າຍເລີນວຽກກ່ຽວກັບສຳມະໂນຄົວໃຫ້ແດ່. ເອົ້າ ງົງເລີຍບາດນີ້ ມັນ ເພາະວ່າອ້າຍບໍ່ໄດ້ຮັບຜິດຊອບທາງນີ້ເລີຍ ເພາະວ່າຜູ້ໃຫຍ່ບໍ່ໄດ້ມອບໝາຍຫັ້ນແຫຼະ ອ້າຍກໍງົງຄືກັນ ກໍເລີຍມາຖາມເບິ່ງຫັ້ນນະ. ອໍ ທາງອັນບ່າວບຸນຄົງເນາະ. ໂດຍ. ທາງພໍ່ນ້ອງໄຊ. ນ້ອງກໍວ່າຢາກຖາມລາວມື້ວານນີ້ ເຫັນລາວກໍເມືອກ່ອນແຫຼະ ວ່າແນວໃດແນວໃດ ນ້ອງກໍຍັງບໍ່ຮູ້ແຫຼະ. ພໍ່ລາວກໍແບບວ່າລາວເຊັນມາບອກນ້ອງເດ້ ມື້ຄືນນີ້ ມື້ວານນີ້. ຄັນຊິເຮັດກໍເຮັດເນາະ ກໍບໍ່ຍາກດອກ. ໂດຍ. ແຕ່ວ່າບໍ່ຮູ້ວ່າລາຄານີ້ເທົ່າໃດ ນີ້ກໍບໍ່ຮູ້ນຳ. ກໍດີແລ້ວເນາະ ຄັນວ່າໄດ້ເຮັດແລ້ວກໍເຮັດໃຫ້ເປັນຄົນຖືກຕ້ອງຕາມ ຈົດທະບຽນໃຫ້ຖືກຕ້ອງເນາະ. ໂດຍ. ຊິໄດ້ໄປຫັ້ນໄປນີ້ ມັນຈັ່ງສະດວກສະບາຍ ເວລາເຈັບໄຂ້ໄດ້ປ່ວຍຫຍັງຕ່າງໆ ກໍເອົາໂຕນີ້ໄປຢືນຢັນນຳເຂົາເຈົ້າ. ໂດຍ. ຍັງສະດວກສະບາຍ. ເອົາ ກໍໃຫ້ຜູ້ທີ່ເພິ່ນຮັບຜິດຊອບຕໍ່ໄດ້ແລ່ນວຽກເນາະ. ໂດຍ. ຊິໃຫ້ເຮົາມາເຮັດແລ່ນວຽກເຮົາບັດຢູ່ໃດບັດ ມັນກໍບໍ່ໄດ້ແຫຼະພີ່ນ້ອງເອີຍ ມັນຄົນລະປະເດັນກັນ. ມັນຂຶ້ນຢູ່ກັບຜູ້ເພິ່ນທີ່ມອບໝາຍ ມອບການມອບງານໃຫ້. ໂດຍ. ງ່າຍກໍຊິລໍຕິດຕາມເບິ່ງເນາະ ວ່າມື້ໃດສຳເລັດເດີ. ໂດຍ. ຕອນນີ້ຍັງເປັນຄົນເຖື່ອນຢູ່ເດ້ນີ້. ຍັງຄົນເຖື່ອນ. ຍັງບໍ່ໄດ້ຖືກຕ້ອງຕາມກົດໝາຍເດ້ນີ້. ໂດຍ. ບໍ່ໄດ້ມີເອກະສານຫຍັງເລີຍເວາະ. ບໍ່ມີເລີຍ ແບບວ່າ ອັນນັ້ນແຫຼະນ້ອງທຸກໃຈແຮງ. ແຕ່ວ່າໃບຕົ້ນຂົ້ວເລີຍນີ້ ບໍ່ໄດ້ມີຫຍັງບໍ່ນ້ອງ? ບໍ່. ໃບຕົ້ນຂົ້ວແບບວ່າທີ່ມາທີ່ໄປ ໃບແຈ້ງເກີດແລກໆເລີຍ ບໍ່ໄດ້ມີບໍ່ ຢູ່ໃສກະ? ບໍ່ມີ. ນຳແມ່ກໍບໍ່ໄດ້ມີບໍ່? ແມ່ແບບວ່າຕອນທີ່ນ້ອງເກີດນັ້ນ ເກີດຢູ່ເຮືອນ. ບໍ່ໄດ້ຂຶ້ນອັນການຈັດຕັ້ງແບບວ່າຈັກເທື່ອເລີຍບໍ່? ບໍ່. ໂອ້ ມັນກະຍາກຢູ່ເດ້ຊະແບບນີ້ ຊິໃຊ້ເວລາຢູ່ ແລ້ວກະຊິໃຊ້ເງິນຢູ່ ເພາະວ່າ ໂດຍ. ມັນບໍ່ໄດ້ມີປະຫວັດເດ້ ມັນຕ້ອງມີເອກະສານ. ແຕ່ວ່າກໍໄດ້ຢູ່ ໃຫ້ນາຍບ້ານຢູ່ນີ້ຮອມຮອງໃຫ້. ໂດຍ. ວ່າເປັນຄົນບ້ານນີ້ ເມືອງນັ້ນເມືອງນີ້ ແຕ່ວ່າມັນກະຢາກຍາກຢູ່ໜ້ອຍໜຶ່ງ ເພາະວ່າບໍ່ໄດ້ມີໃບເດ້. ແບບວ່າເຈຍຢູ່ໃນບ້ານອີ່ຫຍັງນັ້ນມີ ເວລາເຂົາເກັບອີ່ຫຍັງເຫັນ ແບບວ່າເກັບຄືເຂົາເກັບອີ່ຫຍັງນະ ເກັບແບບວ່າທາງຫຼັກການເຂົາມາເກັບອີ່ຫຍັງນະ ແລ້ວກະໃບຕາດິນ ແບບວ່າຕາດິນເຮືອນອີ່ຫຍັງກະມີຢູ່ແບບນັ້ນ. ແຕ່ວ່າເຮົາຍັງບໍ່ໄດ້ຂຶ້ນໂຕນີ້ເນາະ. ໂດຍ. ເວລາເສຍປະກັນໄພຈັ່ງຊີ້ເລີຍ ກໍໄດ້ເສຍນຳໝູ່ຄູ່ຢູ່ບໍ່? ເສຍໝົດ. ເອົ້າ ສະເພາະສະນັ້ນກໍ ຄັນວ່າເປັນໄປໄດ້ ຄັນໄດ້ໄວເທົ່າໃດຍິ່ງດີເນາະ ໂຕນີ້ນີ້ ໂດຍ ເພາະວ່າມັນຊິໄດ້ສະດວກສະບາຍເຮົາ ສຳມະໂນຄົວນີ້. ເອົາ ສະລຸ້ນຊົມເບິ່ງນຳກັນເນາະ ເປັນກຳລັງໃຈພີ່ນ້ອງເອີຍ ດຽວລໍຕິດຕາມຢູ່. ໂດຍ. ຄັນວ່າໄດ້ມີວຽກໂຕນີ້ ທາງນ້ອງເພິ່ນຮັບຂ່າວດີແລ້ວກໍຊິຕິດຕາມເບິ່ງ. ໂດຍ. ໃຜ? ໃສ? ບໍ່ຈັນບໍ່? ເອົາ ສາມີແຕ່ວ່າຫັ້ນແຫຼະ ສະອັນ ມື້ນີ້ເອົາໄວ້ຊ່ຳນີ້ກ່ອນເນາະ ແວະຢ້ຽມຢາມຖາມຂ່າວ ເພາະວ່າທາງບໍ່ຈັນຜູ້ຈະມີຂ່າວດີບໍ່ຈັກເນາະ. ຍັງບໍ່ຮູ້ແຫຼະ ງານໄປຊິລົບກວນ ນ້ອງກໍຫາຮູ້ມື້ວານນີ້. ໂດຍ. ເອົາ ຫັ້ນແຫຼະຊະເດີ ດຽວອ້າຍມາຢ້ຽມຢາມໃໝ່ເນາະ ເພາະວ່ານີ້ກໍເວລາກໍໂອເຄແລ້ວ ພີ່ນ້ອງ ໃຫ້ນ້ອງເພິ່ນເຮັດຢູ່ເຮັດກິນ ແລ້ວທີມງານກໍມາຕໍ່ອີກເນາະ. ໂດຍ. ອ່ະ ລາພີ່ລານ້ອງກ່ອນຊະເນາະ. ໂດຍ ສະບາຍດີເດີ. ໂດຍ ເອົາ ດຽວຊິມາ ດຽວຕິດຕາມເບິ່ງນຳກັນຫັ້ນແຫຼະ ເລື່ອງສຳມະໂນຄົວເນາະ. ໂດຍ. ເພາະວ່າໂຕນີ້ສຳຄັນເດ້ນີ້ພີ່ນ້ອງ ຈະຂຶ້ນສຳມະໂນຕົວເລກນີ້ງ່າຍເດ້. ລຳໄຍ. ໃຜ? ລຳໄຍ. ບໍ່ ເອົາໄວ້ຊາ ເອົາໄວ້ກິນ ໄດ້ແລ້ວນີ້ກະ ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈ ຂອບໃຈ. ຂອບໃຈຄືກັນເດີ. ໂດຍ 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 ເອົາ ແລະພີ່ນ້ອງເອີຍ ໂອ້ຍ ພີ່ເດີ ພີ່ ກຳລັງສັ່ນກົກດອກແຄຢູ່. ໄດ້ ຢາກໄດ້ຢູ່ໄດ້ດອກແຄກໍໄດ້. ເອົາບໍ່ອາຈານ? ພຸ້ນຢູ່ທາງນັ້ນກໍຫຼາຍຄັບ. ກຳລັງເຮັດອີ່ຫຍັງເນາະນີ້ພີ່ນ້ອງເອີຍເນາະ. ຮ້ອນເນາະບໍ່ຊຽງເນາະ. ຮ້ອນໆ ບໍ່ຈັນເລີຍ ເຫື່ອໄຫຼໄຄຍ້ອຍ. ຫາກໍມາຮອດຂ້ອຍກໍໄດ້. ຫາກໍມາຮອດ. ເອົາ ສະເນາະ ເບິ່ງກ່ອນເນາະ ຄັນວ່າຢາກໄດ້ດອກແຄກໍຈັ່ງວ່າກັນ. ຕົ້ມມັກຢູ່ຂ້ອຍກະ ຢາກໄດ້ຢູ່. ໂອ້ ໄດ້ກິນດອກແຄນີ້ຄືວ່າດີໃຈຂະໜາດນີ້ເດ້ ມັກໄດ້ພີ່ນ້ອງເອີຍ. ບໍ່ເຄີຍກິນນະ ມັນແຊບພີ່ນ້ອງເອີຍ ບໍ່ໄດ້ຕິນີ້ນະ ແບບທັງຍອດທັງຫຍັງແດ່. ໄປ ເອົາລະພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກ່ອນເນາະ ຄັນວ່າມີເວລາຈັ່ງໃດກໍຈະເຂົ້າມາຢ້ຽມຢາມມານຳກັນອີກເນາະ ເບິ່ງ ຖ້າວ່າຍັງບໍ່ຄ່ຳພີ່ນ້ອງເນາະ. ແຕ່ວ່າມື້ນີ້ກໍເຮົາໄດ້ພູດໄດ້ຄຸຍ ແລ້ວກໍຖາມທາງນ້ອງເພິ່ນເນາະ ຫຼັກໆເລີຍກໍແມ່ນຄວາມຮູ້ເລື່ອງກ່ຽວກັບສຳມະໂນຄົວນະພີ່ນ້ອງເນາະ. ຈັ່ງໃດກໍລໍລຸ້ນລໍຊົມທາງນ້ອງເພິ່ນພີ່ນ້ອງເນາະ ວ່າຊິສຳເລັດມື້ໃດເນາະ ລໍຕິດຕາມ ລໍຂັ້ນຕອນຕໍ່ໄປ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.